ຫ້ວຍນີ້ມີນ້ຳຕົກຕາດ ມີທຳມະຊາດທີ່ງາມເດີ ຫ້ວຍນີ້ເດີ ຢູ່ລຸ່ມນີ້. ລ້າງເຫັດໃຫ້ແມ່ ດຽວກໍເຮັດນີ້ເດ້ ໝູ່ຫ້ອຍຕາຈານີ້ເນາະ ເຮັດກິນແລ້ວນີ້. ຜູ້ບ່າວລາວມາລົມເອົາ. ເອົາ ສະບາຍດີຍາມເຊົ້າໆທຸກຄົນ. ມື້ນີ້ຂ້ອຍຍັງຢູ່ທີ່ບ້ານຕັງກວນ ເມືອງສະໝຸຍ ແຂວງສາລະວັນນະ. ມາພັກຢູ່ທີ່ເຮືອນບ່າວເຕີມຄືເກົ່າ ບ່າວເຕີມໂຄດດອຍທຸກຄົນ. ບັນຍາກາດຍາມເຊົ້າມື້ນີ້ເວລາ 6 ໂມງເຊົ້າ ຄືທຸກຄົນເຫັນທຳມະຊາດ ໂອ້ໂຫ ຄັກຂະໜາດເລີຍ ສຸດຍອດ ບັນຍາກາດດີ ງຽບສະຫງັດຄັກແນ່ເລີຍ. ອາກາດແຖວນີ້ຈະເຢັນໆໄດ໋ ຕອນນີ້ເລີ່ມໜາວແລ້ວນະ ປາຍຝົນຕົ້ນໜາວແລ້ວລະ. ເຫັນບໍ່? ອັນນີ້ຄືທະເລເມາະໃນຍາມເຊົ້າ. ຖ້າວ່າມື້ລະຄຶ້ມຟ້າຄຶ້ມຝົນນະ ທະເລເມາະ ນ້ຳເມາະນີ້ກໍຈະຫຼາຍກວ່ານີ້. ອັນນີ້ອາຍນ້ຳຂຶ້ນມາຈາກຫ້ວຍປະເນ ຫ້ວຍປະເນ ຢູ່ລຸ່ມນີ້ ລຸ່ມພູໜ້ອຍນີ້ແຫຼະລົງໄປ. ເຮົາຕື່ນຍາມເຊົ້າໆມາໃນເວລາ 5 ໂມງ 6 ໂມງນີ້ ເຮົາຈະໄດ້ເຫັນທຳມະຊາດທີ່ສວຍສົດງົດງາມນະ ກໍເລີຍເອົາມາຝາກ. ສາຍພູນີ້ກໍຍາວຢຽດໄປຮອດປູ້ ຮອດບ້ານພິນເຊນະ ເປັນພູທີ່ສູງກວ່າໝູ່ ສຳລັບຂົງເຂດໝູ່ບ້ານແຫ່ງນີ້ນະ. ຂ້າມໄປຟາກພູກໍຈະເປັນພູອີກໜ່ວຍໜຶ່ງ ກໍຕິດແປະກັບແມ່ນ້ຳເຊໂປນທາງຫຼັງພູໜ້ອຍນີ້ລະ. ຫ້ວຍນີ້ມີນ້ຳຕົກຕາດ ມີທຳມະຊາດທີ່ງາມເດີ ຫ້ວຍນີ້ເດີ ຢູ່ລຸ່ມນີ້. ເພາະວ່າໃນຊ່ວງເດືອນກ່ອນໆ 2 ເດືອນກ່ອນ ພວກເຮົາລົງໄປຫາປາ ຫາປູຫາປາກິນກັບບັນດາສາວໆຢູ່ລຸ່ມນີ້ລະ. ກໍເປັນທຳມະຊາດທີ່ງາມ ນ້ຳໄຫຼ ມີນ້ຳຕົກຕາດຫຼາຍບ່ອນນະ ໂດຍສະເພາະກໍຄືບ້ານຕຶບ ຢູ່ລຸ່ມພຸ້ນກໍມີນ້ຳຕົກຕາດນີ້ ບ້ານຕຶບເກົ່າ ຕຶບເໜືອນະ ແລ້ວກໍລົງໄປຮອດແມ່ນ້ຳເຊໂປນ ຢູ່ສັນພູຕົວນັ້ນແຫຼະ ລຸ່ມສັນພູຕົວນັ້ນລົງມາ ບ່ອນນ້ຳເມາະນ້ອຍໆ ຈະມີແມ່ນ້ຳເຊໂປນໄຫຼໂຄ້ງອອກພຸ້ນລະ ລັດເອົາເຊີລາວບາວຫວຽດນາມນະ. ກໍມີນ້ຳຕົກຕາດກີແນະ ຢູ່ບ້ານກີແນະມີຫຼາຍຕາດ. ເອົາ ຢູ່ເມືອງສະໝຸຍ ແຂວງສາລະວັນນີ້ ມີແຫຼ່ງທ່ອງທ່ຽວຫຼາຍບ່ອນທຸກຄົນ ທີ່ຫຼາຍໆຄົນຍັງມີເຫັນນະ ເພາະວ່າມີຜູ້ເລີອອກມາ ສື່ອອກມາໃຫ້ເບິ່ງນະ ແລ້ວພວກເຮົາມາເຫັນ ພວກເຮົາຖ່າຍອອກມາໃຫ້ເບິ່ງນະ. ມີຢູ່ສອງນະ ສອງບ່ອນນ້ຳຕົກຕາດແຖວນີ້ ແຕ່ນ້ຳຕົກຕາດຢູ່ທີ່ບ້ານຕຶບນີ້ມີສູງປະເລີ ຮອດຍາມເດືອນເມສາ ຫຼື ເດືອນພຶດສະພາ ນ້ຳຈະແຫ້ງ ເພາະວ່າຫ້ວຍນີ້ມັນເປັນຫ້ວຍທີ່ນ້ອຍນະ ກໍມີຮອດຊ່ວງນັ້ນນະ ທຳມະຊາດກໍມີງາມປະເລີ ເພາະວ່າມັນຊ່ວງແດດ. ແຕ່ວ່າຫ້ວຍກີແນະນີ້ມັນຕິດ ມັນນອນຢູ່ໃນແມ່ນ້ຳເຊໂປນລະມີແຫ້ງ. ໃນເວລາທີ່ວ່າສົງການເຂົາເຈົ້າມາຫຼິ້ນນ້ຳຢູ່ຫັ້ນໃດ໋ ຢູ່ຕາດກີແນະເຂົາຈັດງານປີໃໝ່ລາວຢູ່ນະ ໃນຊ່ວງນັ້ນຄົນຈະໜາແໜ້ນ ມາແຕ່ຫວຽດນາມແດ່ ມາແຕ່ແຖວເມືອງສະໝຸຍນະ ມາທ່ຽວຢູ່ທີ່ນັ້ນນະ. ບໍລິເວນເດີ່ນອັນນີ້ທີ່ແປນໆ ເຫັນແປນໆນີ້ແມ່ນສວນກາເຟຂອງບ່າວເຕີມຄົນດອຍນີ້ ລາວເລີ່ມປູກກາເຟແລ້ວນີ້ ປູກແລ້ວ. ຕໍ່ໜ້າໄປກໍກາຍເປັນສວນກາເຟ ລາວກໍສ້າງລາຍຮັບຢູ່ນີ້ແຫຼະ. ຄືພື້ນທີ່ແຖວນີ້ປູກກາເຟງາມທຸກຄົນເອີຍ ເປັນດິນທີ່ງາມແບບດຽວກັບຢູ່ຫວຽດນາມເລີຍ. ໃນເມື່ອກ່ອນລາວປູກຢາງບົງ ແຕ່ຕອນນີ້ລາວຕັດຂາຍໄປລະຢາງບົງ. ແລ້ວກໍມີຕົ້ນໄມ້ ມະລິນໄມ້ນີ້ ພີ່ນ້ອງຊາວໄທເອີ້ນມະລິນຟ້ານີ້ ຫຼາຍແຖວນີ້ ອຸດົມສົມບູນທຳມະຊາດ. ນີ້ລາວເລີ່ມປູກກາເຟແລ້ວນະ ກາເຟໃບໃຫຍ່ນີ້ ຄັກໃດ໋ ຢູ່ເຮືອນລາວນີ້. ສະຖານທີ່ແຫ່ງນີ້ ໂອ້ ເຂົາມັກທຳມະຊາດ ແບບສຳຜັດກັບທຳມະຊາດທີ່ງາມ. ແລ້ວນີ້ ອັນນີ້ນີ້ ມີຕ້ອງລົງໄປຊື້ຕະຫຼາດ ຜັກຫອມເປ ມັນເກີດເອງຈາກທຳມະຊາດນີ້ ມີຜູ້ເລີປູກມັນເດ້ ມັນເກີດເລີຍ. ຖ້າວ່າເຮົາມື້ເລີເຮົາເຍີະ ແຕ່ງເມນູອາຫານທີ່ແຊບໆ ເປັນລາບເປັນກ້ອຍ ລົງມາເດັດເອົາໂລດນີ້ ຢູ່ຕາມສວນນີ້ມີໝົດ. ນອກຈາກຜັກຫອມເປແລ້ວ ຜັກເນາະກໍມີໄດ໋ນີ້ ເຫັນບໍ່ ຜັກເນາະນີ້ກະ ອັນນີ້ເຂົາເອີ້ນວ່າຜັກປອດສານພິດລ້ວນໆແຫຼະແຖວນີ້. ອັນນີ້ ໂອ້ ທຳມະຊາດອຸດົມສົມບູນທຸກຄົນເອີຍ ແນວຢູ່ແນວກິນບໍ່ແພ້. ລຸ່ມລົງໄປຫັ້ນ ທາງນັ້ນຈະເປັນເຮືອນໜອງຮີມນະ ລຸ່ມໆລົງໄປກໍເປັນຫ້ວຍນ້ອຍໆ ໄຫຼລົງໄປພຸ້ນແຫຼະ ຕົກໃສ່ຫ້ວຍປະນີ້ ແລ້ວກໍເຕັມໄປດ້ວຍປ່າກ້ວຍປ່າເດ້ ທີ່ເຮົາເຫັນເບີມັນນະ ກ້ວຍປ່າທັງນັ້ນເລີຍ. ແລ້ວກໍພູໃນນີ້ກໍມີແຕ່ກ້ວຍປ່າສ່ວນຫຼາຍ ກ້ວຍປ່າເດ້ ເປັນປ່າໄມ້ ເປັນພູທີ່ຕົ້ນໄມ້ມີຫຼາຍ ເພາະວ່າໃນເມື່ອກ່ອນລະສົງຄາມຖິ້ມລະເບີດແຖວນີ້ ເປັນລະເບີດເຄມີເດ້ ສະນັ້ນມັນກໍຕົ້ນໄມ້ນີ້ດັບໄປ ຕາຍໄປໄດ໋ນີ້. ແລ້ວກໍຊາວບ້ານກໍຖາງໄຮ່ໃສ່ນຳແດ່ ຖ້າມີຖາງໄຮ່ ເຂົາເຈົ້າກໍມີບ່ອນຖາງນະ ຖາງໄຮ່ປູກເຂົ້າ ພໍໄດ້ຢູ່ໄດ້ກິນ. ເອົາ ສຳລັບຕອນເຊົ້າມື້ນີ້ເຮົາກໍຊິມາ ທີ່ເຮືອນນ້ອງເທີນນີ້ຄືເກົ່ານະ ເພາະວ່າພາລະກິດເຮົາຍັງບໍ່ທັນສຳເລັດ ເຮົາຊິໄດ້ມອບອັນພິເສດ ມີຂອງຂວັນມາຝາກນ້ອງເທີນຄືເກົ່ານະ ພໍ່ໃຫຍ່ຝາກອັນນ້ຳຈິດນ້ຳໃຈ ກຳລັງໃຈມາໃຫ້ນ້ອງ. ມີຮູ້ວ່າຕື່ນນອນແລ້ວບໍ່? ໂອ້ ມື້ນີ້ມາແລ້ວ ຕື່ນນອນແລ້ວເນາະ. ພຸ້ນ ນ້ອງສາວເພິ່ນ ນ້ອງສາວນີ້ກະນາງທີມ ໂອ້ ມາລ້າງໜ້າຢູ່ພີ້ຍາມເຊົ້າ. ໂອ້ ໄດ້ເຫັດເນາະ ໄດ້ເຫັດປວກ ເຫັດຕາບເດ້ນີ້ ເຫັດປວກ ເຫັດຕາບ ນີ້ໆ. ໂອ້ ສະໝໍເບິ່ນນີ້ ອາອີ ອາອີເບິ່ນ. ອໍ ແມ່ເຈົ້າໄດ້ ອາອີນີ້ຄືແມ່ເດ້. ໄດ້ເຫັດປວກຍາມເຊົ້າ ເຫັດຕາບບ້ານເຮົາເອີ້ນ ເຫັດຕາບຜູ້ໄທບ້ານເຮົາເອີ້ນ. ລ້າງເຫັດໃຫ້ແມ່ ດຽວກໍເຮັດເດັບໝູໃຫ້ຕາຈານີ້ເນາະ ໄດ້ກິນແລ້ວນີ້. ມື້ນີ້ເປັນວັນພັກ ນ້ອງສາວເພິ່ນບໍ່ໄດ້ໄປໂຮງຮຽນດອກ ມື້ນີ້ຫຼານນ້ອຍ. ມື້ກ່ອນໆເຮົາກໍຈັດຊື້ຂະໜົມເພິ່ນ ຊື້ຂະໜົມໃຫ້ເພິ່ນກິນ ບັນດາລູກໆຫຼານໆ ເປັນວຽກເປັນງານໝົດ. ເຄາະເປັດເຄາະໄກ່ພີ້. ອຶບ ໂທນນະຄື ໂທນ ໂທນ. ໂອ້ ຢ່າມືດໜ້ອຍໜຶ່ງເດີທຸກຄົນເດີ. ກຽມໜຶ້ງເຂົ້າໜຶ້ງນ້ຳໄດ້ບາດນີ້ ຍາມເຊົ້າ ສາວບ້ານປ່າ. ນີ້ຄືໜ້າວຽກຂອງນ້ອງສາວເພິ່ນຢູ່ໃນເຮືອນໃນແຕ່ລະມື້ ບາງມື້ກໍແມ່ເປັນຄົນໜຶ້ງນະ. ມື້ນີ້ນຸ່ງສີດຳເນາະແມ່ເນາະ. ແຕ່ລະມື້ໜຶ້ງຊ່ຳນີ້ເຂົ້າເນາະ. ມາໄນ ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ພັກຜ່ອນຢູ່ເຮືອນ. ໂດຍ. ບາງມື້ເຂົາເຈົ້າກໍກິນເຂົ້າຈ້າວເດ້. ອັນນີ້ຄືຊື້ແລ້ວບໍ່ເຂົ້ານີ້? ຊື້. ຊື້ແລ້ວເນາະ. ໂອ້ ເຂົ້າໄຮ່ນີ້ແຍະເລີຍ. ອໍ ເອົາແລ້ວ ນ້ອງເພິ່ນໄດ້ຊື້ເຂົ້າກິນແລ້ວເດ້ທຸກຄົນ. ຮອດແຕ່ເດືອນ ປະມານເດືອນກັນຍານະ ເຂົ້າໄຮ່ເຊົາກິນນະ. ສຸຂ້ອຍມາຊຸດກ່ອນນີ້ກະຍັງໄດ້ເຫັນເຂົາເຈົ້າກິນເຂົ້າໄຮ່ຢູ່ ແຕ່ມາມື້ນີ້ກິນເຂົ້າຊື້ແລ້ວ. ຊື້ຢູ່ໃສ? ສະໝຸຍ. ສະໝຸຍ. ອໍ ຂີ່ລົດຈັກໄປຊື້ເລີຍເນາະ. ໂດຍ. ເຈົ້າບໍ່ໄປຊື້? ອ້າຍ. ອ້າຍ. ເບິດໄດ້ຈັກເດືອນລະເຂົ້າ? ຈັກເດືອນລະເບິດເຂົ້າໄຮ່? ຊື້ກິນນີ້ໄດ້ຈັກເດືອນລະ? ຊື້ກະໄຊ. ປະມານ 1 ເດືອນ. ອໍ ຊື້ກິນໄດ້ເດືອນໜຶ່ງແລ້ວ ກໍສະແດງວ່າທ້າຍເດືອນສິງຫານີ້ ເຂົ້າເຂົາເຈົ້າຈະເບິດນະ ແຕ່ລະປີ. ບາງປີກະກຸ້ມກິນ ບາງປີກະມີກຸ້ມ ອີງຕາມດິນຟ້າອາກາດ. ປີນີ້ແຮ່ງເຕັກພາຍຸຖະຫຼົ່ມ ມີຮູ້ຊິໄດ້ເຂົ້າຈັກກະສອບບຸປີນີ້. ເພງໄຮ່ຄລາສສິກເຮົາ ໄຮ່ຢູ່ສູງໆ ຢູ່ໂນນພູ ພາຍຸບົວລອຍຖະຫຼົ່ມລະ. ນີ້ແຫຼະວິຖີຊີວິດຜູ້ສາວຍາມເຊົ້າ. ຊ່ວງນີ້ພັກຜ່ອນຢູ່ເຮືອນເພິ່ນ ເຮັດວຽກຊ່ອຍແມ່. ເຮັດກິນຫຍັງຕອນເຊົ້າມື້ນີ້? ອາດໄວ້ ບໍ່ມີຂອງກິນເນາະ. ດຽວຊິເອົາໄຂ່ມາໃຫ້ເຮັດກິນເດີ. ເປັນລະບໍ່? ບໍ່ຕຸກສອນແຫຼະ ອ້າຍຕຸກສອນມັນຈື່ບໍ່ເຮັດກິນ? ຈື່. ຈື່ເນາະ. ເອົາມື້ນີ້ລອງເບິ່ງເນາະ ລອງເຮັດເນາະມື້ນີ້ເນາະ. ໂດຍ. ໜຶ້ງເຂົ້າສຸກກ່ອນ. ໂຕນີ້ໜ້າຈະເປັນກະໂຕກຊອຍເຂົ້າເຂົາເຈົ້າເດີ. ກະໂຕກເຂົາເຈົ້າ ແຕ່ຕີນມັນມີຫຍັງແລ້ວ ເຂົາເຈົ້າຈະຊອຍໃສ່ນີ້ ຄັກໄດ໋. ອັນນີ້ຈະເປັນອາຈ້ອຍ ອາຈ້ອຍ ອາຈ້ອຍເນາະ ໂຕນ້ອຍໆນີ້ອາຈ້ອຍເດ້ ແຕ່ໂຕໃຫຍ່ນີ້ເຂົາເອີ້ນອາແຕ້ ໂຕນັ້ນເອີ້ນຊ້າງເດ້ ໂຕນັ້ນ ຕ່າງກັນເດ້. ອາອີໄປຊ່ວຍເຈ້ຍແຕ່ເຊົ້າທັງອາອີເດ້ ນ້ອງທີມໄປລ້າງ ຜູ້ນ້ອຍນີ້ເປັນເວະຂະໜາດເລີຍ ຕື່ນມາກໍຊອຍເອີຍເດ້ ເກືອເປັດເກືອໄກ່ຮຽບຮ້ອຍແລ້ວມັນ ເອົາ ຈັກໂມງມາແຕ່ດອງວານນີ້? ຄ່ຳປັບ ສະເດົາເລີຍບໍ່? ອໍ ເວະຫຼາຍເນາະ. ໄກ່ຂຶ້ນເຮືອນແລ້ວ. ເດ້ ມາເຮືອນແຕ່ລະເທື່ອນີ້ ປູສາດປູໄປເລີຍ ເຮືອນນັ່ງຄັກແນ່ເດ້. ນີ້ມັນຄືຂະໜົບທຳນຽມຂອງເຂົາ. ຈັກໜ້ອຍອາຍຸດອກ. ໄປທາງໃດ? ໄປເລີຍ. ອໍ ມາຫຼິ້ນເຮືອນ ມາຫຼິ້ນເຮືອນນ້ອງສາວເພິ່ນ. ຜູ້ນີ້ເອື້ອຍບໍ່? ແມ່ເຈົ້າເປັນນ້ອງ. ສອງເອື້ອຍນ້ອງເດ້. ຕະໝໍຫີມ ຕະໝໍນຳ ໜຶ່ງເບະ. ອໍ ຢູ່ເຮືອນເດ້ ລູກສາວເພິ່ນ. ຫິວເຂົ້າແລ້ວບໍ່ນີ້? ຫຶ ມາແຍ່ໂດຍນຳບໍ່? ຫຶ ນາງທີມ ທ້າວເທີນ ສາມເອື້ອຍນ້ອງ ໃຫຍ່ໄລ່ໆກັນໄປເລີຍເດ້ນີ້. ປີໜ້ານີ້ກໍຈະເປັນສາວເດ້ ຜູ້ນີ້ກໍໄດ້. ຜູ້ນັ້ນກໍເລີ່ມເປັນບ່າວນ້ອຍແລ້ວປີໜ້າ. ຂ້ອຍມາເຫັນອັນປະເພນີງານແຕ່ງຂອງຜູ້ສາວຢູ່ແຖວນີ້ນະ ຜູ້ສາວຫຼືຜູ້ບ່າວກໍຕາມໄດ໋ ເປັນເຜົ່າກັບປາໂກະກັບກະໂດນີ້ ວັດທະນະທຳຂອງເຂົານີ້ຄ້າຍໆຄືກັນ. ເຂົາແຕ່ງແບບບ້ານໆນະ ບໍ່ໄດ້ແຕ່ງໂຕເດ້ ເຈົ້າສາວນີ້ ສົບໂມກນຸ່ງຊົງ ຍ່າງຂຶ້ນເຮືອນເຈົ້າບ່າວແບບບ້ານໆເລີຍ ທຳມະດາເລີຍນະ. ເຂົາເຈົ້າບໍ່ໄດ້ມີກົດທີ່ບັງຄັບກັນຫຼາຍນະ ເປັນທຳມະດາ. ມື້ວານນີ້ ມື້ຊືນນີ້ແຫຼະ ເຮົາໄປ ວິດີໂອກ່ອນ ຂ້ອຍໄປ ພາທຸກຄົນໄປເບິ່ງງານແຕ່ງນະ ກະງຽບໆເດ້. ຕູ້ນີ້ກະນ້ອຍໆ ພໍໄດ້ຟັງນ້ອຍໆດຽວ ຕູ້ນະ ພໍແຕ່ໄດ້ຍິນສຽງເພງນະ. ສ່ວນຫຼາຍກະເວລາເຂົາເວົ້າຮີດເວົ້າຄອງ ເຂົາເຈົ້າຈະມອດນະ ກະເປັນປະເພນີທີ່ດັ້ງເດີມນະ. ໂອ້ ເກັບໝົດກ້ອນເຫາະກ້ອນຫີນເລັກນ້ອຍນີ້ ບໍ່ໄດ້ຄືຄ້າງເດ້ ແມ່ເພິ່ນນີ້. ເປັນການອອກກຳລັງກາຍໄປນຳນະ ເພາະວ່າເຖົ້າແລ້ວມັນຕ້ອງໄດ້ເຮັດວຽກແນວເລີແນວໜຶ່ງນະ ແຕ່ລະມື້. ແຂ້ວເພິ່ນນີ້ເປັນສີດຳໄປແລ້ວ ເພາະວ່າເພິ່ນແຂ້ວໝານະ. ສີໃດ ໜ້າເວະເພິ່ນຢູ່ເຮືອນແຕ່ລະມື້ ເອົາຫຼານຊ່ອຍນ້ອງຊາຍເພິ່ນນຳ. ພຸ້ນຍັງແຂງແຮງ. ເອົາໄປຖິ້ມຊື່ເດ້ເນາະ. ຕາມໄປເບິ່ງວ່າເພິ່ນຊິປະຢູ່ໃສ. ໂອ້ ແບ້ຂີ້ເສື້ອແລ້ວ ນັ້ນ. ພຸ້ນໃດ ເອົາລົງໄປພຸ້ນເດ້ທຸກຄົນເອີຍ ພຸ້ນ. ໂອ້ຍ ຍັງແຮງເນາະ. ຫັ້ນ ເມື່ອຍເລີຍເດ້. ໂອ້ຍ ອະແລະແລ້ວ ໂອ້ ໃຫ້ໄດ້ຢາກເຮັດເນາະ. ໂອ້ ເຈັບແອວ ໂອ້ ເຈັບແອວ. ພໍພັກຜ່ອນແລ້ວ. ເຮີຢູ່ລາໆ ມີຢູ່ໄດ໋ທຸກຄົນ ແຕ່ລະມື້ຕ້ອງໄດ້ເຮັດ ເກັບເບີຕອງ ເກັບຂີ້ເຫຍື້ອເບີຕອງ ເກັບກ້ອນຫີນເລັກໆນ້ອຍໆ ໄປຖິ້ມເພື່ອຄວາມສະອາດຂອງໜ້າບ້ານນະ. ມື້ນີ້ຢູ່ທີ່ເຮືອນນາງເທີນກະມີແນວກິນໄດ໋. ມີເຫັດໜ້ອຍໜຶ່ງນະ ແຕ່ວ່າຂ້ອຍມາເອົາໄຂ່ 10 ໜ່ວຍນີ້ກະ 40,000 ກີບ ໜ່ວຍໜຶ່ງ 4,000 ນະ 10 ໜ່ວຍ ເອົາໄປເຮືອນນ້ອງເພິ່ນເຮັດຢູ່ເຮັດກິນນະ ສູ່ກັນກິນ ເຮັດກິນສູ່ພໍ່ສູ່ແມ່ເພິ່ນກິນນຳແດ່ນະ. ຈາກເຮືອນບ່າວເຕີມຄົນດອຍກັບເຮືອນນ້ອງເທີນກະບໍ່ໄດ້ໄກກັນທຸກຄົນ ຍ່າງລັດມານີ້ກໍຮອດເລີຍ. ອຶບ ໂອ້ ລ້າງຖ້ວຍແລ້ວ ຈີດແລ້ວໂດຍ ຍັງ ໂອ້ ກິນ ໃຫ້ດຶໆ ມາທຸກອັນ ເອົາທຸກອັນ ໂດດກອບ ກູແມ່ໄປເปิ้ນໄດ້ ໄດ້ກິນເນາະ ຈັກເວົ້າຫຍັງ ມືດຕຶບ. ຂາວເລີຍວ່າບໍ່ຂາວເນາະ ທັງທີ່ເຂົາເຈົ້າເຮັດກິນນີ້ກະ ເຂົາເຈົ້າຈະລ້າງທັງກົ້ນມັນພ້ອມໄດ້ໝໍ້ນີ້ນະ ເພື່ອຄວາມສະອາດ. ໄປດອງນະ ກິນເຂົ້າອີ່ມຢູ່ບໍ່? ອີ່ມເນາະ. ອໍ ເຂົາບໍ່ໄດ້ຍິນເຫຼົ້າໃຫ້ບໍ່? ເຂົາບໍ່ໄດ້ຍິນເຫຼົ້າໃຫ້ກິນບໍ່? ຕະເບິ່ນງ່ອຍບໍ່ເຫຼົ້າ? ງ່ອຍບໍ່? ບໍ່ໄດ້ກິນເນາະ. ດີໆ ບາງບ້ານນີ້ເຂົາເອົາຜູ້ສາວໄປຍິນເຫຼົ້າເດ້. ແຖວນີ້ບໍ່ມີເນາະ. ບໍ່ໄດ້ໃສ່ສະໄລເລີຍບໍ່? ລ້າງແບບທຳມະດາເລີຍ. ໂອ້ ໄມ່ໄດ້ໃສ່ສະໄລເລີຍໄດ໋. ລ້າງແບບບ້ານໆ ລ້າງແບບພື້ນບ້ານເຮົາເລີຍ ລ້າງນ້ຳທຳມະດາ. ຄືຊີ້ແຫຼະ ແຕ່ລະມື້ ແຕ່ລະມື້ ວົງຈອນຊີວິດຂອງຜູ້ສາວໃນຊົນນະບົດນີ້ ໂດຍສະເພາະຄືນ້ອງເທີນນີ້ ເຮົາມາເຫັນລາວລະ ຕັ້ງແຕ່ແລກໆ ເຮົາມາຕາມຕິດວິຖີຊີວິດ ນ້ອງຈະເປັນຄົນຂະຫຍັນ ຮູ້ຈັກໜ້າເວະນະ ແຕ່ລະມື້ ໜຶ້ງເຂົ້າ ເຮັດກິນ ລ້າງຖ້ວຍລ້າງໂບ່ງ ຕັກນ້ຳ ແມ່ນີ້ເບົາຕີນເບົາມືແລ້ວ ກໍໄດ້ເຮັດແຕ່ຊ່ວງເວລາທີ່ວ່າຢູ່ໃນເຮືອນ ເອົາຜົວໄປແລ້ວກໍມາເຮັດຢູ່ເຮືອນສາມີອີກ. ອະນາຄົດນີ້ຮູ້ວ່າຊິໄປຢູ່ບ້ານເລີຍເດ້ນີ້. ຜູ້ບ່າວລາວມາລົມເອົາ. ບ່າວເຜົ່າລາວໃດ ມາຢູ່ໃນເມືອງໃດ ຢູ່ບໍ່? ຍັງບໍ່ກ້າຕອບ ຕ້ອງໄດ້ມາຈີບມາລົມກັນກ່ອນ ມັນຈຶ່ງຮູ້ຈັກນະທຸກຄົນນະ. ອັນນີ້ຖາມແບບຄ່າວໆຊື່ໆ ສົມມຸດວ່ານະ ປົກກະຕິແລ້ວເຂົາເຈົ້າຈະໄປທຸກບ່ອນຫັ້ນແຫຼະ ຖ້າວ່າມັກຮັກກັນ ຖືກຕ້ອງປອງດອງກັນແລ້ວກໍໄປ ເຂົາເຈົ້າຈະບໍ່ໄດ້ຕິນະ. ແຕ່ວ່າເວລາໄປໃຊ້ຊີວິດຢູ່ໃນເມືອງນະ ມັນຈະແຕກຕ່າງກັບຢູ່ໃນຊົນນະບົດນະ ເຂົາເຈົ້າກໍຊິງົງໆໃນການເຮັດວຽກແດ່ໜ້ອຍໜຶ່ງ. ເພາະວ່າການແຕ່ງຢູ່ຄົວກິນຢູ່ແຖວນີ້ນະ ເຂົາເຮັດແບບບ້ານໆເດ້ ແຕ່ວ່າເມນູອາຫານແຖວໃນເມືອງມັນກໍຕ່າງ ແຕ່ວ່າເຂົາເຈົ້າຕ້ອງໄດ້ຮຽນຮູ້ຢູ່ແລ້ວ. ເອົາເຕາະແຕ່ເຊົ້າ ຄືຮ້ອນແຕ່ເຊົ້າທຳໄມ? ສາວລາວບ້ານປ່າ ຖ້າຜູ້ໃດໄດ້ເປັນຄູ່ຄອງກັບລາວນີ້ ໂອ້ ໂຊກດີທີ່ສຸດແລ້ວ ເຮັດວຽກເກັ່ງ ຍ່າງຂຶ້ນພູນີ້ ໂອ້ຍ ວຳໆເລີຍ ເຮົາໄລ່ນຳບໍ່ທັນ. ນີ້ປະມານທິດໜຶ່ງສອງທິດ ກ່ຽວແລ້ວເຂົາໃຫ້ເຈົ້າເນາະ ກ່ຽວແລ້ວບໍ່ໄດ້ກິດ ກິດຊໍບໍ່? ອໍ ກ່ຽວເຂົ້າ. ບັດຊິກ່ຽວແລ້ວບອກເດີ ໃຫ້ບ່າວເຕີມ ບອກບ່າວເຕີມແຊັດຫາອ້າຍ ຊິມາກ່ຽວນຳ. ນອນຢູ່ໄຮ່ເລີຍແມ່ນບໍ່? ບໍ່ໄດ້ນອນ. ອໍ ພໍ່ກັບແມ່ນອນບໍ່? ພໍ່ແມ່ກໍບໍ່ໄດ້ນອນ ທ່ຽວເອົາເນາະ. ໂອ້ ຕ້ອງໄດ້ໜຶ້ງເຂົ້າແຕ່ເຊົ້າເລີຍເນາະ ແຕ່ 5 ໂມງເລີຍໜຶ້ງເຂົ້າ. ດຽວໃຫ້ນ້ອງເພິ່ນກ່ຽວເຂົ້າກ່ອນ ກ່ຽວເຂົ້າໄຮ່ແລ້ວເຮົາຊິຂຶ້ນໄປຕາມຕິດວິຖີຊີວິດສອງຄອບຄົວ ຄອບຄົວນາງເທີນກັບຄອບຄົວນ້ອງຮີມເພິ່ນ. ໄປ ຜູ້ໃດເຂົາເຈົ້າໄປຂຶ້ນພູພຸ້ນ ດຽວຊິໃຫ້ບ່າວເຕີມຕິດຕໍ່ຫາ ວ່ານ້ອງເພິ່ນນີ້ມີໂທລະສັບ ແລ້ວກະໄດ້ໃຊ້ອິນເຕີເນັດ ໄດ້ມີເຟສບຸກ. ອັນນີ້ຕົ້ມໜໍ່ໄມ້ເດ້ນີ້. ອໍ ຕົ້ມໜໍ່ໄມ້ ອາບັງ ອາບັງໜໍ່ໄມ້ຄືກັນ. ເຫັດປວກຄໍບໍ່? ອໍ ພໍ່ເພິ່ນເປັນຝີມືເຮັດກິນສູ່ຄອບຄົວກິນໄດ້ມື້ນີ້. ເຈ້ຍບໍ່? ເຈ້ຍ ເຈ້ຍ. ອໍ ເອົາມາ ເຫັດປວກ ເຈ້ຍຊາ ອໍ ເຈ້ຍຊາ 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 ເຈ້ຍຊາ. ລູກສາວເປັນຜູ້ໜຶ້ງ ແມ່ເປັນຜູ້ຊອຍເຂົ້າ ບາດນີ້ພໍ່ເປັນຜູ້ເຮັດກິນ. ຄົກຕຳແຈ່ວເພິ່ນກໍສອງໜ່ວຍ. ແລະຢູ່ກິນເຂົາເຈົ້າກັນ ກິນແບບທຳມະຊາດ ທຳມະຊາດເລີຍ ອາຫານຈາກປ່າຈາກດົງ. ຊື້ຢູ່ສະໝວຍເລີຍໂດຍນີ້ເນາະ ອາຊະນະ. ໂອ້ ເຂົ້າໄຮ່ກໍລົມພັດເບິດແລ້ວ. ແງະກໍຢ້ຽນຕະນຳ ຈຳດິນເລີຍແຫຼະເນາະ ອັນດົມມັນເນາະ ມັນລົມຈຳດິນເລີຍແຫຼະນີ້. ຮ້ອນເນາະ ອາເຕາະ ອາເຕາະ. ນີ້ສອງຕິບ ຕະປອດນະບໍ່? ຕະປອດ ຕະປອດນະ ຫົກຄົນ. ຫົກຄົນກິນເນາະ. ລູກສີ່ ພໍ່ກັບແມ່ອີກເປັນຫົກ. ແຕ່ລະມື້ ແຕ່ລະມື້ຫົກຊີວິດ ກິນເຂົ້າສ່ຳນີ້ໄດ້ທຸກຄົນເອີຍ. ພໍພຽງແຕ່ອາຫານເຊົ້າກັບອາຫານຕອນທ່ຽງ ຕອນແລງເຂົາເຈົ້າໜຶ້ງໃໝ່. ສະນັ້ນປະຊາກອນຫົກຄົນ ບາງປີກໍກຸ້ມບໍ່ ຈ່າບໍ່ ໂດຍສະໄດ ໂດຍປີໃດ? ບໍ່ ບໍ່ກຸ້ມເນາະພໍ່ເນາະ. ແຕ່ລະປີກໍຕ້ອງໄດ້ເບິດ. ສ່ວນຫຼາຍກໍເບິດແຕ່ຊ່ວງເດືອນສິງຫາ ເດືອນ 8 ນີ້ແຫຼະ ເດືອນ 8 ເດືອນ 9 ນີ້ເຂົ້າເບິດລະ ເຂົ້າໄຮ່ ຕ້ອງໄດ້ຊື້ກິນນຳ. ປັດຈຸບັນນີ້ກິນເຂົ້າສານຊື້ລະ ຊື້ມາຈາກສະໝວຍ. ເອົາ ຈັ່ງຊີ້ແຫຼະຊີວິດ ວິຖີຊີວິດຢູ່ພູດອຍທຸກຄົນເອີຍ.